ກັນສອງຝ່າຍເນາະພີ່ນ້ອງ ເຂົາເຈົ້າເຮັດບົດບັນທຶກກັນເນາະ. ຄົນທາງພຸ້ນແມ່ນນາຍບ້ານເນາະພີ່ນ້ອງເນາະ ນີ້ແມ່ນເຮັດຕາມຂອງປະເພນີ. ຕອນນີ້ເຮົາຊິໄປຖ່າຍເຈົ້າບ່າວເດີ FC ເຈົ້າກິນເຫຼົ້າໄຫເນາະພີ່ນ້ອງເນາະ ມາເບິ່ງ ເພາະວ່າບ້ານນີ້ເຮົາກະເຫັນເຂົາກິນເຫຼົ້າໄຫ ກິນຕະຫຼອດເຫຼົ້າໄຫນະ ເຈົ້າດູດ ຜູ້ຍິງກໍວ່າກຽມງານເນາະພີ່ນ້ອງເນາະ FC ກຽມງານຍັງບໍ່ແລ້ວເນາະພີ່ນ້ອງ. ນີ້ ຕອນນີ້ເຮົາຈະລົງນ້ຳແຂງກ່ອນເນາະ ຫຼືວ່ານ້ຳກ້ອນເອົາລົງ ເອົາພີ່ນ້ອງເອົາລົງເອົາ. ໂອ້ ພີ່ນ້ອງ ຕອນນີ້ເຮົາຈະມາຊ່ອຍເຂົາເຈົ້າກ່ອນເນາະ ເພາະວ່າເຂົາບໍ່ແພ້ ຈັ່ງໃດເຂົາຊິຮ້າຍ. ຂຶ້ນກໍເຮົາຊິກຽມງານ ກໍເຮົາຕ້ອງເຮັດຫຼາຍຢ່າງເນາະພີ່ນ້ອງເນາະ FC ເຮົາກໍຊິໄດ້ເຫັນວ່າເຂົາເຈົ້າມາເຮັດງານເພິ່ນຜູ້ສາວພີ່ນ້ອງ ເຫັນບໍ່ ສາວນ້ອຍນະ ກໍເປັນງານເນາະ ເພາະວ່າມື້ອື່ນນະ ເຈົ້າຊິເຫັນລຳວົງເທື່ອນີ້ເນາະພີ່ນ້ອງເນາະ. ນີ້ຄືເຈົ້າບ່າວ ນີ້ແຫຼະເຈົ້າບ່າວພີ່ນ້ອງ. ເບິ່ງຖ້າເປັນເຈົ້າບ່າວມື້ອື່ນວ່າຊິເປັນແນວໃດເນາະ ພິທີງານເຈົ້າບ່າວເນາະພີ່ນ້ອງເນາະ. ເຮົາຈະມາເບິ່ງເຮືອນຊານບ້ານຊ່ອງ ອັນນັ້ນຈະເປັນເຄື່ອງສຽງ ປົກກະຕິແມ່ນມີແຕ່ຢູ່ລຸ່ມພີ່ນ້ອງເນາະ ແຕ່ວ່າເຂົາເອົາມາອີກ ເອົາລົດໄຖຄັນໜຶ່ງເນາະພີ່ນ້ອງເນາະ. ເຮົາຈະໄດ້ເຫັນວ່າລົດໄຖຄັນໜຶ່ງ ອາດຈະເປັນວົງດົນຕີນ້ອຍໆເນາະ ຈະເປັນໂຕະເຕັນເນາະພີ່ນ້ອງເນາະ. ເອົາ ໂອ້ ຕິດລົດໄຖແລ້ວພີ່ນ້ອງ. ບ່ອນສະຖານທີ່ນີ້ກໍເປັນເຮືອນເຈົ້າບ່າວເຈົ້າສາວພີ່ນ້ອງ. ອັນນີ້ຄືຜູ້ສາວນ້ອຍເນາະ ແມ່ນບໍ່? ຈະມາເບິ່ງເນາະພີ່ນ້ອງເນາະ ຄືຈະເປັນງານວົງດົນຕີ ຈະເບິ່ງເນາະ FC ເນາະ. ນີ້ ປາດ ເພິ່ນວ່າຕອນແລງນີ້ເຂົາຈະຊິເປີດແລ້ວ ຊິສະຕາດແລ້ວເນາະພີ່ນ້ອງເນາະ. ເນາະ ຈະເປັນງານເນາະພີ່ນ້ອງເນາະ ເຮົາຈະມາເຫັນນຳກັນ. ໂອເຄພີ່ນ້ອງ ວ່າງານເນາະ. ໂອ້ ຄວາມຮ້ອນພີ່ນ້ອງເອີຍ ມັນຖ່າຍບໍ່ຢາກໄດ້ລະໂທລະສັບເຮົານີ້ເນາະ. ເອົາພີ່ນ້ອງ ໂປດຕິດຕາມວ່າຊິງານມື້ອື່ນຊິມ່ວນສ່ຳໃດເນາະ ວ່າຊິເປັນແນວໃດ ງານແບບບ້ານໆ ແຖວບ້ານເຮົານະພີ່ນ້ອງເນາະ ກະຊິເປັນຈັ່ງໃດ ເຮົາກະມາຫຼິ້ນນຳກັນເລີຍພີ່ນ້ອງເນາະ ວ່າໄດ້ກິນຫຍັງແດ່ ວ່າຊິໄດ້ເຮັດຫຍັງແດ່ເນາະພີ່ນ້ອງເນາະ FC. ຕອນນີ້ກຳລັງກະກຽມງານ ເອົາ ຜູ້ເອົາເຄື່ອງສຽງລົງນຳກໍມີເນາະພີ່ນ້ອງເນາະ. ອ້າວ ກຳລັງໃສ່ກັນເລີຍ ດັງເລີຍ ຕຶງໆເລີຍ ເຫັນບໍ່ພີ່ນ້ອງ? ນີ້ເນາະພີ່ນ້ອງ ຈະເປັນຜູ້ສາວນ້ອຍເນາະ ເນາະພີ່ນ້ອງເນາະ ເປັນເຈົ້າສາວ. ໂອເຄພີ່ນ້ອງ ເອົາເຄີຍໄປຊ່ອຍນຳເຂົາໄດ້ໄໝ ເສີເຄີຍນະ. ໂອ້ ເຄີຍຢືນຊື່ໆບໍ່ໄດ້ໄດ໋ ຍໍຊ່ອຍເຂົາແໝເນາະພີ່ນ້ອງເນາະ. ເຮົາຈະມານຳກັນເລີຍ ກໍຈະເປັນຊິປະມານນີ້ແຫຼະ ເຄື່ອງສຽງນີ້ ເຂົາຈັດງານ. ໂອ້ ເວົ້າຢ່າງນີ້ກໍຈະເປັນຄອນເສີດນ້ອຍເດ້. ເອົາ ເອົາພີ່ນ້ອງເນາະ ເຈົ້າບ່າວກໍຕ້ອງເຄີຍເປັນເຄີຍ ເຂົາກໍຕ້ອງຫ້າວຫັນນະແໝອາຈານ ເຮັດວຽກເຮັດງານເນາະພີ່ນ້ອງ. ອັນນີ້ຄືຊິປະມານນີ້ ແລ້ວກະສ່ຳນີ້ເນາະ ມື້ນີ້ເນາະພີ່ນ້ອງເນາະ. ສະບາຍດີພີ່ນ້ອງເນາະ ຕອນນີ້ເຮົາຊິມາແຫ່ເຄີຍແມ່ນບໍ່? ແມ່ນລະ. ຢູ່ບ້ານໃດ? ຢູ່ບ້ານທົ່ງຊຳ ບ້ານທົ່ງຊຳເນາະ ເມືອງບົວລະພາ ແຂວງຄຳມ່ວນເນາະພີ່ນ້ອງ. ຈະມາເບິ່ງເດີວ່າແຫ່ເຄີຍເລີຍ ຊິເປັນແນວໃດ ພີ່ນ້ອງຕິດຕາມຕອນຕໍ່ໄປເດີ. ພີ່ນ້ອງ ຕອນນີ້ເຮົາຊິວ່າມາແຫ່ເຄີຍເນາະ ນີ້ໝໍເສື້ອດຳນີ້ຄືເຈົ້າບ່າວຄົນຕໍ່ໄປເນາະ. ເອີຍ ພີ່ນ້ອງ FC ພາມາເບິ່ງເຂົາເຈົ້າມັດແພສະຫຼົງນະພີ່ນ້ອງ ເຄີຍເນາະ FC. ຕອນນີ້ເຫັນບໍ່ນີ້ ໂອ້ ພີ່ນ້ອງ ເຈົ້າເບິ່ງນີ້ ເຄີຍ ເອີຍ ເຄີຍ ເຄີຍລະ. ອໍ ໂຕ ນີ້ຄືເຈົ້າບ່າວພີ່ນ້ອງ ຊິມາແຫ່ເຄີຍ ເນາະ ເພາະວ່າຕາມຮີດຄອງປະເພນີບ້ານຂອງເຜົ່າລາວເນາະ ມັນຊິປະມານນີ້ແຫຼະພີ່ນ້ອງເນາະ ເນາະ ຕ້ອງ ເຂົາເອີ້ນວ່ານຸ່ງຜ້າສະຫຼົງ ແລ້ວກະແຜ່ຂັນ ເອົາເຂັມຂັດນະມາເກັບນະ ມາ ເນາະພີ່ນ້ອງເນາະ. ອັນນີ້ນະ ມັນບໍ່ມີເຂັມ ນີ້ຄືຄົນໄທບ້ານເນາະ ສາວໄທບ້ານເນາະພີ່ນ້ອງເນາະ ສາວງາມໄທບ້ານເນາະພີ່ນ້ອງເນາະ ສາວນ້ອຍເນາະ ແມ່ນບໍ່? ແນມເບິ່ງກ້ອງແດ່ເນາະພີ່ນ້ອງເນາະ ສາວເຂີນພີ່ນ້ອງ FC ບ້ານທົ່ງຊຳພີ່ນ້ອງ ທົ່ງຊຳ ນີ້ຄືບ້ານທົ່ງຊຳເນາະ ເມືອງບົວລະພາພີ່ນ້ອງ. ພີ່ນ້ອງ ເຮົາກໍຕ້ອງກົ້ມ ເຈົ້າບ່າວເຈົ້າສາວຕ້ອງກົ້ມກາບເຖົ້າແກ່ແນວໂຮມ ຄົນໃນບ້ານ ຢູ່ໃນບ້ານເຂົາເຈົ້າເນາະພີ່ນ້ອງ ເຂົາ ກໍພີ່ນ້ອງ ປະມານນັ້ນແຫຼະ ກາບພີ່ນ້ອງ. ເພາະວ່າກົ້ມກາບຫຍັງເຂົາບໍ່ຮູ້ ກໍຊິບໍ່ແມ່ນວ່າຂໍພອນຫັ້ນນາ ອຳນາດການປົກຄອງບ້ານ ຜູ້ຍອກຜູ້ໃຫຍ່ເນາະພີ່ນ້ອງເນາະ ໃຫ້ເຈົ້າສາວນີ້ກົ້ມກາບ ເຮົາກໍບໍ່ເຄີຍເຫັນຄືກັນ ແຕ່ວ່າແຕ່ລະບ້ານ ແຕ່ລະສະຖານທີ່ ມັນຮີດຄອງປະເພນີຂອງຄົນລາວກັນ ມັນອາດຈະແຕກຕ່າງກັນໜ້ອຍໜຶ່ງ. ເອົາຜ້າແພມາເຊັດຫົວ ບອກພີ່ນ້ອງ ປະມານນັ້ນແຫຼະ. ມີເງິນຄຳນະ ເຫັນບໍ່ ມີເງິນພ້ອມເດ້ ບໍ່ແມ່ນເອົາກົ້ມກາບລ້າໆເດ້ ເງິນຂໍຂະມາເດ້ ພ້ອມເດ້ ເຂົາເວົ້ານະ FC ແຕ່ວ່າຕ້ອງຂໍອະໄພເນາະ ວ່າສຽງຕູ້ມັນດັງແຮງ ບໍ່ໄດ້ຍິນ. ເຈົ້າມາເບິ່ງພາບນີ້ ເຈົ້າກິນເຫຼົ້າໄຮ ເພິ່ນກໍເອົາເມືອໄດ້ ເພິ່ນເອົາໄດ້ ເພິ່ນອັນນັ້ນຕົວນັ້ນນະພີ່ນ້ອງ. ຕອນນີ້ເຮົາຈະຖ່າຍ ເຂົາເຈົ້າໃຫ້ພໍ່ລ່າມນະພີ່ນ້ອງ FC ເປັນພໍ່ລ່າມເນາະ ເປັນຜ້າຫົ່ມ ພໍ່ລ່າມເພິ່ນນະ ພໍ່ລ່າມບໍ? ເປັນຂໍຂະມາ ຜ້າຫົ່ມ ເປັນການ ເວົ້າຫຍັງ ເວົ້າແບບໃຫ້ຜ້າຫອກຜ້າຫົ່ມ ໃຫ້ພໍ່ລ່າມ ພາສາທາງໄທເຮົາກໍຈັກຊິວ່າຈັ່ງໃດພີ່ນ້ອງ FC ແຕ່ວ່າທາງລາວເຮົາເອີ້ນວ່າພໍ່ລ່າມເນາະ ໃຫ້ເຈົ້າສາວເຈົ້າບ່າວນີ້ສອງຄົນນີ້ຂໍຂະມາເນາະ ຂໍຂະມາກົ້ມກາບ ເພິ່ນຈະອວຍພອນໃຫ້ຢູ່ຄົວ ໃຫ້ຢູ່ດີມີແຮງ ໃຫ້ສ້າງລູກປຸກໄດ້ ເພິ່ນເວົ້າຊິປະມານນັ້ນ ຫາເງິນຊອກຫາເງິນຫາຄຳ ໃຫ້ມີລູກເຕັມບ້ານຫຼານເຕັມເມືອງເນາະພີ່ນ້ອງ ເພິ່ນເວົ້າກໍຊິປະມານນັ້ນແຫຼະ ເພາະວ່າສຽງຕູ້ມັນດັງຫຼາຍເລີຍ FC ເພິ່ນຂໍພອນ ປະມານນີ້ແຫຼະພີ່ນ້ອງ FC. ການລາຍການເວົ້າ ເວົ້າໄປນຳ FC ເບິ່ງຈຸທີ່ກິນເຫຼົ້າໄຮນະ FC. ຂໍອະໄພນະ ມັນເປັນແສງຕາເວັນ ມັນເຫຼື້ອມພີ່ນ້ອງ. ກິນເບຍໃຫ້ເບິ່ງນັ້ນ ເບື້ອງນີ້ກໍຍັງບໍ່ແລ້ວເນາະ. ມັນຍັງລົມກັນຢູ່ ເຈົ້າສາວເກັບເງິນຈະໄປໃສ ໄປໃຫ້ໃຜ ມີທຽນ ອັນນີ້ກໍເພິ່ນເອົາໃຫ້ພໍ່ລ່າມໄດ໋ ຜ້າຫົ່ມ ແລ້ວກໍມີໝອນ ມີແພ. ໂອ້ ພຸ້ນເຈົ້າ ຈົ້າບ່າວ ໃຫ້ເຈົ້າບ່າວກິນເຫຼົ້າໄຮ່ນະ. ເພາະວ່າໃຫ້ເຈົ້າບ່າວກິນເຫຼົ້າໄຮ່ຈັບ. ເຮົາບໍ່ຮູ້ວ່າເຂົາເຮັດແນວໃດເນາະພີ່ນ້ອງ ເຮົາກໍບໍ່ຮູ້ຄືກັນ ເປັນຫຍັງຕ້ອງກິນເຫຼົ້າໄຮ່ແບບນີ້ເນາະ FC ເນາະ ເຮົາກໍບໍ່ເຂົ້າໃຈຄືກັນ ແຕ່ວ່າເສຍດາຍເນາະ FC ເນາະ ມັນສຽງຕູ້ມັນລົບກວນໂພດ. ສົມມຸດວ່າເຂົາເວົ້າວ່າ ວ່າເຂົາໄດ້ສັ່ງສອນ ສົມມຸດວ່າບໍ່ຖືກຕ້ອງປອງດອງກັນລະຫວ່າງຜົວເມຍ ກໍໃຫ້ໄປຫາພໍ່ລ່າມນີ້ ເຮັດເຂົາຜູ້ນີ້ ມີຫຍັງກໍໃຫ້ສັ່ງສອນກັນ ກໍຊິປະມານນີ້ພີ່ນ້ອງ. ສຽງມັນລົບກວນຫຼາຍນະພີ່ນ້ອງ. ໂອ້ຍ ຄົນຫຼາຍນີ້ພີ່ນ້ອງ. ດູດເຫຼົ້ານຳກັນ ເຫຼົ້າໄຮ່ນີ້. ດູດເຫຼົ້າໄຮ່ນຳກັນພີ່ນ້ອງ FC. ລົດຊາດຂອງເຫຼົ້າໄຮ່ນີ້ ສົ້ມໆ ຫວານໆ ນະ ເຂົາເຈົ້າວ່າ. ເຮົາບໍ່ເຄີຍລອງ ບໍ່ເຄີຍກິນ. ອ້າວ ພີ່ນ້ອງ ບັນຍາກາດຂອງອາຫານທີ່ເຮົາມາງານດອງພີ່ນ້ອງ. ສຽງບໍ່ດີກໍພັກເອົາເດີພີ່ນ້ອງເດີ ເນາະ. ຖ້າອາຈານດົນຕີໄດ້ກໍພັກເອົາ ຍັງຕ້ອງລຸກຂຶ້ນເພິ່ນວ່າເດີ. ເອົາແລ້ວ ຫຼາຍໆ ພີ່ນ້ອງເອີຍ ຕ້ອງໄປສາຍໃໝ່ມາຮັບໃຊ້ແທນເພິ່ນວ່າເນາະ. ມາເລີຍ ເອົາແລ້ວ ແຂກບັນດາທ່ານ ຜູ້ມີກຽດ ຫຼືວ່າຜູ້ມີເກີດເພິ່ນວ່າເນາະ ເຊີນໆ ນັ່ງໂຕະນັ່ງຕັ່ງເດີເພິ່ນວ່າ. ຍົກຈົກເຫຼົ້າຈົກເບຍເພິ່ນວ່າ. ອັນນີ້ອາຫານ ອາຫານ ອາຫານທ່ຽງມື້ນີ້ພີ່ນ້ອງ ກ່ອນຈະກັບ ກ່ອນຊິເມືອເດີນທາງ. ມາເປັນເອົາຊຸກເອົາໄຊເດີພີ່ນ້ອງເດີ ທັງຮ້ອຍໃສ່ນ້ຳຊຸບມື້ນີ້ ມາໃສ່ ລາບງົວ ກະດູກ ອ້ອມ ເຂົ້າປຸ້ນ ຫຼືວ່າຂະໜົມຈີນເນາະ ພາສາໄທ.